ຫວານນາ ແຕ່ວ່າຍາຍວິໄລມັກມ່ວນເອີ້ນວ່າຜັກສອນເຟືອງ. ໜ້າຕາກໍຊິເປັນຄືແນວນີ້ ນີ້ເດ້. ກິນໄດ້ ເອົາໄປຊຸບ ໄປຍຳ ໄປໜຶ້ງຊຸບ ໄປແກງ ຫຼືວ່າໄປລວກກັບແຈ່ວກໍໄດ້. ສາລີຫວານນີ້ກໍງາມໆ ກຳລັງງາມ ພວມງາມ. ອີກເດືອນໜຶ່ງກໍຊິໄດ້ເກັບໝາກເກັບຜົນ. ສະບາຍດີຍາມເຊົ້າ ເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນ ຕື່ນແຕ່ດຶກລຸກແຕ່ເຊົ້າແລ້ວ ຊິພາພໍ່ແມ່ພີ່ນ້ອງ ແລະ ເພື່ອນໆ ໄປເບິ່ງໄປຊົມພາບບັນຍາກາດລອບໆບ້ານ ຫຼືວ່າສວນສາລີຫວານ ຢູ່ໃຕ້ບ້ານ ຫຼືວ່າລຸ່ມບ້ານລຸ່ມເຮືອນຂອງຍາຍວິໄລມັກມ່ວນ ຊິເປັນແນວໃດນັ້ນ ຕິດຕາມໄປເບິ່ງໄປຊົມນຳກັນໄດ້ເລີຍ. ມື້ນີ້ກໍອາກາດດີດີ ບໍ່ໜາວບໍ່ຮ້ອນ ໜາວພໍດີພໍດີ. ທົ່ງນານີ້ກໍຈະເປັນທົ່ງນາຢູ່ຕີນບ້ານ ຫຼືວ່າໃຕ້ບ້ານ ໃຕ້ເຮືອນ ລຸ່ມເຮືອນຂອງຍາຍວິໄລມັກມ່ວນນີ້ແຫຼະ. ຊິພາເບິ່ງ ຊິພາຍ່າງເລາະເບິ່ງ ໄປເບິ່ງທົ່ງນາ ແລ້ວກໍໄປເບິ່ງສວນເຂົ້າໂພດຫວານ ສາລີຫວານ. ທຳມະຊາດກໍງາມໆ ໜ້າຢູ່ບໍ່ພີ່ນ້ອງວ່າ? ຕົ້ນຄໍກໍສູງເອົາແທ້ເອົາວ່າ ມີຕົ້ນຄໍຕົ້ນພ້າວ. ທາງທິດຕາເວັນອອກກໍຈະມີໜອງປາເພິ່ນຢູ່ໃຕ້ເຮືອນ. ຊິພາໄປເບິ່ງ ໝໍ່ໆ ກໍໄປເລາະເບິ່ງສວນນຳກັນ ເລາະເບິ່ງສວນເຂົ້າໂພດສາລີຫວານ. ໄປເບິ່ງໝໍ່ໆ ກໍໄປເບິ່ງໂຕຈິງ ໄປເບິ່ງ ໄປເລາະເບິ່ງຕາມທຳມະຊາດນຳຍາຍວິໄລມັກມ່ວນໄດ້ເລີຍ. ບໍ່ໝໍ່ບໍ່ໃກ້ ແລ້ວກໍບໍ່ໄກບໍ່ໄກ. ທົ່ງນາຢູ່ຕີນບ້ານ ຫຼືວ່າຢູ່ລຸ່ມບ້ານລຸ່ມເຮືອນ ກໍຊິເປັນພໍປະມານນີ້ແຫຼະ. ມີພູຜາປ່າໄມ້ອ້ອມຮອບ. ໝູ່ບ້ານຂອງຍາຍວິໄລມັກມ່ວນກໍຊິເປັນແນວນີ້ແຫຼະ. ດຶງພາບໃຫ້ເບິ່ງໝໍ່ໆກ່ອນ. ງາມຫຼາຍເລີຍພີ່ນ້ອງ ເຂົ້າໂພດສາລີຫວານ. ຕາເວັນພວມຂຶ້ນ ແດດພວມອຸ່ນ. ອັນນີ້ເພິ່ນກໍຈະປູກເຂົ້າໂພດໃໝ່ນີ້ ເພິ່ນກໍຈະເຮັດເປັນພໍປະມານນີ້ນະ. ນີ້ເດ້. ອັນນີ້ເພິ່ນຈະບໍ່ໄຖບໍ່ພີ່ນ້ອງ ຫຼືວ່າໄຖແລ້ວເພິ່ນຊິບໍ່ຄາດບໍ່ຫຍັງເນາະ ເພິ່ນຊິບໍ່ຄາດບໍ່ເຮັດຄູເຮັດຫຍັງ. ເພິ່ນຈະໄຖແລ້ວເພິ່ນຈະປູກໄປຕາມຮ່ອງ ໄປຕາມຫວ່າງກ້ອນຂີ້ໄຖ. ອັນນີ້ກໍຈະບໍ່ເປືອງເສດຖະກິດ ບໍ່ເປືອງເງິນເປືອງທອງເນາະ ໄຖແລ້ວກໍເຮັດແນວນີ້ໄປເລີຍ. ປູກເຮັດເປັນຮ່ອງໄປເລີຍຈັ່ງຊີ້ນະ. ທາງນີ້ເພິ່ນກໍຈະປູກຜັກທຽມ ມີຜັກທຽມ ມີຂ້າງໝາກຖົ່ວ ໝາກຖົ່ວ ຫຼືວ່າໝາກແຕງ. ຜັກທຽມນີ້ເພິ່ນກໍເຮັດແບບປະສົມປະສານເດ້ ເພິ່ນຈະເຮັດປູກຜັກທຽມ ແລ້ວກໍຫວ່ານຜັກກາດໄປນຳພ້ອມ ໄດ້ກິນສອງຢ່າງ. ກຳລັງພໍເລື່ອຍໃບ ພໍເກັບໃບມັນໜ້ອຍໜຶ່ງແລ້ວ. ກາງນານີ້ກໍຂາດບໍ່ໄດ້ ຈະບໍ່ເຫັນຜັກອັນນີ້ກໍຈະບໍ່ເອີ້ນວ່າກາງນາເດ້. ອັນນີ້ແມ່ນຫຍັງເພິ່ນ ບາງຄົນບາງບ້ານເພິ່ນເອີ້ນວ່າຜັກຫວານນາ ແຕ່ວ່າຍາຍວິໄລມັກມ່ວນເອີ້ນວ່າຜັກສອນເຟືອງ. ໜ້າຕາກໍຊິເປັນຄືແນວນີ້ ນີ້ເດ້. ກິນໄດ້ ເອົາໄປຊຸບ ໄປຍຳ ໄປໜຶ້ງຊຸບ ໄປແກງ ຫຼືວ່າໄປລວກກັບແຈ່ວກໍໄດ້ ຕາແຊບ ຕາແຊບ. ໝໍ່ນີ້ລາກໍບໍ່ຮູ້ວ່າເພິ່ນຕັກນ້ຳມາແຕ່ໃສ ເອົານ້ຳມາແຕ່ໃສມາຫົດຜັກນີ້ວ່າຊັ້ນ. ມື້ນີ້ໄດ້ລົງມາເບິ່ງຕົວຈິງແລ້ວແມ່ນຫຍັງ ບໍ່ນ້ຳຫົດຜັກເພິ່ນລະມີຢູ່ນີ້. ອັນນີ້ຈະເປັນຫຍັງພີ່ນ້ອງ? ບໍ່ແມ່ນໝາກແຕງ ໝາກຖົ່ວເບີ ທາງໝາກຖົ່ວເບີກຳລັງງາມ. ແມ່ປ້າເພິ່ນຝັງຄ້າງ ເອົາຄ້າງໃສ່ແລ້ວ. ເສດຖະກິດພໍພຽງ ພໍຢູ່ພໍກິນ ເຫຼືອກິນແລ້ວກໍໄດ້ຊື້ໄດ້ຂາຍ. ອັນນີ້ແມ່ນກະຫຼ່ຳປີເພິ່ນປູກ ຊິປະມານອາທິດໜຶ່ງແລ້ວ ໃຫຍ່ຂຶ້ນມາແດ່ແລ້ວເດ້. ມາພາໄປເບິ່ງທາງດ້ານນັ້ນອີກຕື່ມ. ໝາກຖົ່ວເບີ ຜັກກະຫຼ່ຳປີ ຂ້າງໝາກຖົ່ວນີ້ກະ ເພິ່ນຈະເອົາປາຍໄມ້ສັງໄພ ຫຼືວ່າແຫຍງໄມ້ສັງໄພມາເຮັດ ກໍບໍ່ໄດ້ຫາຍາກເນາະ ບໍ່ໄດ້ຫາວ່າຊິເອົາລວດເອົາຫຍັງ ຄືຕາໜ່າງລວດຂາວມາເຊັດກໍບໍ່ຖ້າຫາ. ສາລີຫວານນີ້ກໍງາມໆ ດິນຊຸ່ມໆ ໜ້າຈະແມ່ນເພິ່ນຈະສູບນ້ຳແຕ່ຫ້ວຍພຸ້ນມາໃສ່ ເພາະວ່າດິນຍັງຊຸ່ມໆ ປຽກໆ ຢູ່ ງາມໆ. ພໍ່ແມ່ພີ່ນ້ອງທ່ານໃດ ເພື່ອນໆ ທ່ານໃດ ຈອງໄວ້ເດີ ທີ່ວ່າຢາກຈະເອົາເຂົ້າໂພດສາລີຫວານໄປກິນ ຫຼືວ່າເອົາໄປຈຳໜ່າຍຂາຍຕໍ່ ຝາກຕິດຕໍ່ຍາຍວິໄລໝາກມ່ວນກໍໄດ້ ເພາະວ່າເຈົ້າຂອງສວນເພິ່ນເປັນປ້າຂ້າງບ້ານຂອງຂ້ອຍນີ້ແຫຼະ. ຊິເອົາແນວໃດ ຊິຊື້ແນວໃດ ຊິເປັນຂາປະຈຳເພິ່ນແນວໃດ ກໍຕິດຕໍ່ຝາກຄວາມຄິດເຫັນນຳຍາຍວິໄລໝາກມ່ວນໄດ້ເລີຍເດີ. ເອົາ ຊິພາໄປເບິ່ງທາງນັ້ນກ່ອນ. ທາງນີ້ຍັງມີໜັນຜັກອີກຕື່ມຢູ່. ຜັກອັນນີ້ກໍຈະເປັນຜັກສະຫຼັດ ສະຫຼັດນີ້ສະຫຼັດກອບບໍ່ ຄືວ່າເປັນແນວນີ້ເນາະ. ມື້ນີ້ເພິ່ນຍັງບໍ່ທັນຫົດນ້ຳເທື່ອ. ຕອນນີ້ກໍໝໍ້ຊິພໍກິນແລ້ວ ໝໍ້ຊິພໍກັບພໍໃຊ້ແລ້ວ ພໍຍຳແລ້ວເດ້ພີ່ນ້ອງ. ເສດຖະກິດພໍພຽງ ພໍຢູ່ພໍກິນແທ້ໆ ເດີ. ບໍ່ແມ່ນຍ້ອງແມ່ນຍໍດອກ ຄົນບ້ານນະ ຕາກບ້ານຂອງຂ້ອຍ ດຸໝັ່ນແທ້ໆ ເຮັດສວນຜັກສວນຄົວ ບໍ່ອຶດແນວຢູ່ແນວກິນ. ຜັກທຽມຂອງປ້າເພິ່ນຜູ້ນີ້ກໍ ອັນນີ້ກໍຍັງນ້ອຍຢູ່ ຕົວນີ້ຄືບໍ່ງາມປານໃດ. ຫຼືວ່າມັນອອກໃໝ່ ໂອ້ ມັນຍັງອອກໃໝ່ຢູ່ ຍັງບໍ່ທັນງາມເທື່ອພີ່ນ້ອງເນາະ. ເບິ່ງໝໍ້ໆ ເພິ່ນກໍປູກກໍຕາມພາສາຜູ້ເຖົ້າແຫຼະ ເອົາແຕ່ວ່າທີ່ຫ່າງ ເພິ່ນມັກປູກສ່ຳໃດເພິ່ນກໍປູກສ່ຳນັ້ນ. ເອົາໄປເບິ່ງທາງດ້ານນັ້ນອີກຕື່ມ. ຜັກສະຫຼັດກໍພວມງາມ ແຕ່ເພິ່ນບໍ່ທັນໄດ້ຫົດນ້ຳເທື່ອ. ກະຫຼ່ຳປີນີ້ປູກມື້ວານນີ້ນີ້ໄດ໋ນີ້ ເບິ່ງ ເພາະວ່າເຫັນຮອຍເພິ່ນຂຸດເພິ່ນກົ້ນຍັງບໍ່ທັນລຶບເທື່ອ. ປາດ ກວ້າງແທ້ໆ ສວນເຂົ້າໂພດສາລີຫວານເພິ່ນນີ້. ເອົ້າ ຍ່າງໄວໆເດ້ ແດດກໍພວມອຸ່ນ. ນະ ທາງນີ້ກໍຈະມີສອງໄຮ່ ສອງໄຮ່ນາໃຫຍ່ໆ ພີ່ນ້ອງ. ເອົາ ດຶງໃຫ້ເບິ່ງໝໍ້ໆ ຊະກ່ອນ ກຳລັງງາມ ພວມງາມ. ອີກເດືອນໜຶ່ງກໍຊິໄດ້ເກັບໝາກເກັບຜົນມັນແລ້ວເດ້ນີ້. ທາງນັ້ນຍັງນ້ອຍຢູ່. ນີ້ ເອົາ ໝູນໃຫ້ເບິ່ງລອບໆ ທາງບ້ານທາງເຮືອນຂອງຍາຍວິໄລສາກ່ອນ. ນັ້ນເດ້ ນັ້ນແຫຼະ ເຮືອນຂອງຍາຍວິໄລກະຈະຢູ່ທາງນັ້ນຫັ້ນ. ເອົາ ມາຮອດນີ້ ຍາຍວິໄລມັກມ່ວນ ພາພໍ່ແມ່ພີ່ນ້ອງ ແລະ ເພື່ອນໆ ເບິດສູ່ຜູ້ສູ່ຄົນ ມາເບິ່ງມາຊົມສວນເຂົ້າໂພດສາລີຫວານ ຢູ່ກ້ອງເຮືອນ ຫຼືວ່າຢູ່ໃຕ້ເຮືອນຂອງຍາຍວິໄລມັກມ່ວນ ກະຈົບລົງພຽງສ່ຳນີ້. ຖ້າວ່າພໍ່ແມ່ພີ່ນ້ອງເຫັນວ່າຄລິບນີ້ເປັນປະໂຫຍດ ກະຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ແລ້ວກະທາງເພຈໃຫ້ຍາຍວິໄລມັກມ່ວນແດ່ເດີ ເພື່ອເປັນກຳລັງແຮງໃຈໃຫ້ຂ້ອຍນີ້ສູ້ໆ ແລ້ວກະເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງ ແລະ ເພື່ອນໆ ທຸກໆທ່ານໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.